ແນວຮັບແນວຕ້ານທີ່ແຂງແຮງ ແລະ ໃຊ້ໄດ້ຜົນ ຫຼື ສາມາດເທຣດສ້າງກຳໄລໃນຕະຫຼາດນີ້ເປັນແນວຮັບແນວຕ້ານແບບໃດ? ດຽວຄລິບນີ້ສຸກຈະພາທຸກຄົນໄປເບິ່ງນຳກັນເລີຍ. ໂອເຄເນາະທຸກຄົນເນາະ ມາ ດຽວເຮົາໄປສັງເກດເບິ່ງໃນກຣາຟຂອງບິດຄອຍເດີທຸກຄົນເດີ. ເຊິ່ງວ່າມື້ນີ້ແມ່ນສຸກຈະມາຕີແນວຮັບແນວຕ້ານແບບໃຫ້ທຸກຄົນເບິ່ງເລີຍເນາະວ່າ ແນວຮັບແນວຕ້ານແບບໃດທີ່ວ່າມັນແຂງແຮງ ແລ້ວກະໃຊ້ໄດ້ຜົນທີ່ສຸດ. ໂອເຄ ຂຶ້ນຊື່ວ່າແນວຕ້ານ resistance ກໍຄືຈຸດສູງສຸດເນາະທຸກຄົນເນາະ. ເຫັນບໍ່? ຈຸດນີ້ຈະເປັນແນວຕ້ານ ປຶບ ເສັ້ນຕົວນີ້ ໂອເຄ ຕົວນີ້ລຶບໄປກ່ອນ. ຕົວນີ້ຈະເປັນແນວຕ້ານເນາະທຸກຄົນເນາະ. ບັດນີ້ມາເສັ້ນຕົວນີ້ ປຶບ ດຽວສຸກຂໍລົບເສັ້ນຕົວນີ້ອອກກ່ອນ. ທຸກຄົນຈະເຫັນເນາະວ່າຕົວນີ້ຈະເປັນແນວຕ້ານ ກໍຄືຈຸດສູງສຸດເນາະທຸກຄົນເນາະ. ເຫັນບໍ່? ເຊິ່ງວ່າເປັນໂຊນແນວຕ້ານທີ່ວ່າແຂງແຮງເຕີບໄດ໋ທຸກຄົນໄດ໋. ທຸກຄົນຈະສັງເກດເຫັນເລີຍ ເຫັນບໍ່? ອະດີດຂອງມັນຈຸດນີ້ມັນເຄີຍເປັນແນວຕ້ານເນາະທຸກຄົນເນາະ. ໂອເຄ ມາ ດຽວເຮົາມາສັງເກດເບິ່ງແນວຕ້ານກ່ອນ ເຫັນບໍ່? ອະດີດຂອງມັນໂຊນນີ້ມັນເຄີຍເປັນແນວຕ້ານ ປຶບ ເຫັນບໍ່? ກຣາຟຫຼັງຈາກທີ່ວ່າມັນເຄື່ອນທີ່ໄປໆມາໆ ເຄື່ອນທີ່ໄປໆມາໆ ຈົນຮອດແນວຕ້ານໃຫຍ່ ເຫັນບໍ່? ຂອງແນວຕ້ານຕົວນີ້ທຸກຄົນ ມັນຜັກດັນລາຄາລົງມາປິດເປັນແທ່ງແດງ ຂຶ້ນໄປຕ່ຳອີກ ມັນກໍປິດເປັນແທ່ງແດງ. ແລ້ວເຫັນບໍ່? ກັບຄືນມາໂຊນນີ້ອີກເທື່ອໜຶ່ງທຸກຄົນ ເຫັນບໍ່? ມັນຍັງປິດເປັນແທ່ງແດງ. ສະນັ້ນໂຊນນີ້ແຫຼະເປັນໂຊນທີ່ວ່າເຮົາເທຣດສ້າງກຳໄລ ກໍຄືຈັດຂາລົງມາເພື່ອທີ່ເຮົາເກັງກຳໄລຈາກມັນເນາະທຸກຄົນເນາະ ກໍຄືເປັນໂຊນແນວຕ້ານທີ່ວ່າແຂງແຮງ. ຫຼືວ່າເຮົາຈະໝາຍ ເຫັນບໍ່ທຸກຄົນ? ຕົວນີ້ກໍຈຸດສູງສຸດຄືກັນ ເຮົາສາມາດຮ້ອງໄດ້ວ່າແນວຕ້ານໄດ້ຄືກັນເດີທຸກຄົນເດີ ເຫັນບໍ່? ຕົວນີ້ກໍຈຸດສູງສຸດເນາະທຸກຄົນເນາະ. ເຫັນບໍ່? ຕົວນີ້ກໍຈຸດສູງສຸດ ເຮົາສາມາດຖືເປັນແນວຕ້ານໄດ້ຄືກັນ ເຫັນບໍ່? ຈຸດນີ້ຄືກັນ ເຮົາສາມາດຖືເປັນແນວຕ້ານໄດ້. ເຫັນບໍ່ທຸກຄົນ? ໂອເຄເນາະທຸກຄົນເນາະ ເຫັນບໍ່? ຈຸດນີ້ຄືກັນ ເຮົາສາມາດຖືເປັນແນວຕ້ານໃຫຍ່ໄດ້ ຫຼືວ່າແນວຕ້ານທີ່ວ່າແຂງແຮງ. ຈຸດນີ້ຄືກັນທຸກຄົນ ເຫັນບໍ່? ສະນັ້ນນີ້ສຸກເວົ້າງ່າຍໆເລີຍກໍຄື ແນວຕ້ານກໍຄືຈຸດສູງສຸດ ຈະເປັນແນວຕ້ານທີ່ວ່າແຂງເຕີບ. ມາ ດຽວສຸກຈະພາທຸກຄົນນີ້ເຂົ້າໄປຊູມເບິ່ງໃກ້ໆເດີທຸກຄົນເດີ. ເຫັນບໍ່? ທຸກຄົນຈະສັງເກດເຫັນເລີຍເນາະທຸກຄົນເນາະ. ສົມມຸດວ່າ ເຫັນບໍ່? ຈຸດນີ້ມັນເຄີຍເປັນຈຸດສູງສຸດແມ່ນບໍ່ທຸກຄົນ? ໂອເຄເນາະ ເຫັນບໍ່? ມັນເຄີຍເປັນແນວຕ້ານຈຸດນີ້ປຶບ ຫຼັງຈາກນັ້ນກຣາຟໄດ້ເຄື່ອນທີ່ໄປໆມາໆ ຈົນຮອດຈຸດທີ່ວ່າເປັນແນວຕ້ານອີກເທື່ອໜຶ່ງ ເຫັນບໍ່? ແທ່ງນີ້ ເຮົາສາມາດຈັດຂາຍລົງມາເລີຍ ກໍຄືປິດແດງເຕັມແບບງາມແຮງເນາະທຸກຄົນເນາະ. ໂອເຄ ເຫັນບໍ່? ບັດນີ້ມັນມາຕຳຄັ້ງທີສອງ ກໍຄືແນວຕ້ານເກົ່າ ເຫັນບໍ່? ມັນກໍດັນລາຄາລົງມາ. ໂອເຄທຸກຄົນ ມາ ດຽວເຮົາໄປຊູມເບິ່ງ ເຫັນບໍ່? ຈຸດນີ້ຄືກັນທຸກຄົນ ອະດີດມັນເຄີຍສ້າງແນວຕ້ານໄວ້ຢູ່ນີ້ ກໍຄືຈຸດສູງສຸດຕົວນີ້ເລີຍເນາະທຸກຄົນເນາະ ແນວຕ້ານປຶບ ເຫັນບໍ່? ຫຼັງຈາກນັ້ນກຣາຟມັນເຄື່ອນທີ່ໄປໆມາໆ ໄປໆມາໆ ຈົນຮອດຈຸດແນວຕ້ານອີກເທື່ອໜຶ່ງ ກໍຄືຈຸດນີ້ ເຫັນບໍ່? ດັນລາຄາແດງລົງມາ ປິດຂຽວ ແລ້ວກໍດັນລາຄາແດງລົງມາອີກ ເຫັນບໍ່? ຈົນກະທັ່ງມາຕຳໂຊນນີ້ອີກຄືກັນທຸກຄົນ ຈຸດສູງສຸດ ເຫັນບໍ່? ຕຳປຶບ ມັນສົ່ງສັນຍານວ່າ ໂອເຄ ແທ່ງນີ້ມີແຮງຂາຍເຂົ້າມາຫຼາຍ ແທ່ງຕໍ່ໄປກໍປິດແດງເປັນທີ່ຮຽບຮ້ອຍ. ມາເບິ່ງໂຊນນີ້ອີກເທື່ອໜຶ່ງທຸກຄົນ ກໍຄືໂຊນນີ້ກໍເຫັນບໍ່ທຸກຄົນ? ຈາກອະດີດເນາະ ທີ່ວ່າມັນເຄີຍເປັນແນວຕ້ານແບບນີ້ ສຸກກາລັນຕີເລີຍ ເຫັນບໍ່? ແນວຕ້ານປຶບ ກຣາຟມັນໄດ້ເຄື່ອນທີ່ໄປໆມາໆ ໄປໆມາໆ ຖາມວ່າຈຸດນີ້ຕຳບໍ່? ຍັງບໍ່ທັນຕຳເດີທຸກຄົນເດີ. ເຫັນບໍ່? ຫຼັງຈາກທີ່ມັນມາຕຳໂຊນແນວຕ້ານຕົວນີ້ປຶບ ເຫັນບໍ່ທຸກຄົນ? ມັນປິດແດງລົງມາເລີຍ ຍ້ອນຫຍັງ? ມັນເປັນແນວຕ້ານທີ່ວ່າແຂງແຮງ ເຮົາສາມາດຈັດຂາຍລົງມາເລີຍ. ເຊິ່ງວ່າເມື່ອໃດກໍຕາມເນາະ ກຣາຟທີ່ວ່າມັນຂຶ້ນມາຫາໂຊນແບບນີ້ນະ ຈະເປັນໂຊນທີ່ວ່າສຸກ all in ຫຼືວ່າເປັນໂຊນທີ່ວ່າສຸກອອກອໍເດີໃຫຍ່ເລີຍ. ຍ້ອນຫຍັງຈຶ່ງວ່າແບບນັ້ນ? ທຸກຄົນສັງເກດເບິ່ງ ກ່ອນທີ່ມັນຈະເຄື່ອນທີ່ໄປໆມາໆ ຈົນໄປຕຳແນວຕ້ານຈຸດສູງສຸດຕົວນີ້ ທຸກຄົນຄິດວ່າຈັກນາທີ ຈັກຊົ່ວໂມງນີ້? ດົນເຕີບນະທຸກຄົນເນາະ. ເຫັນບໍ່? ບັດນີ້ເຮົາມາເບິ່ງໂຊນນີ້ທຸກຄົນ ເຫັນບໍ່? ໂຊນນີ້ຄືກັນ ມັນເປັນຈຸດສູງສຸດ ກໍຄືໂຊນແນວຕ້ານນີ້ ເຫັນບໍ່? ຫຼັງຈາກນັ້ນກຣາຟເຄື່ອນທີ່ໄປໆມາໆປຶບ ເຫັນບໍ່? ມາຕຳອີກເທື່ອໜຶ່ງ ມັນປິດເປັນແທ່ງແດງແບບນີ້ ເຫັນບໍ່? ສະນັ້ນໝາຍຄວາມວ່າວິທີການເຂົ້າອໍເດີຂອງເຮົາກໍຄື ເມື່ອໃດກໍຕາມທີ່ກຣາຟມັນສ້າງຈຸດສູງສຸດໄວ້ແບບນີ້ ແລ້ວກຣາຟເຄື່ອນທີ່ໄປຈົນກະທັ່ງມາຫາໂຊນເກົ່າຂອງມັນ ກໍຄືໂຊນນີ້ ເຮົາສາມາດຈັດຂາຍໄດ້ແບບສະບາຍເລີຍ. ເຊິ່ງວ່າຕົວນີ້ຈະເປັນໃນມຸມຂອງແນວຕ້ານເນາະທຸກຄົນເນາະ. ໂອເຄ ສຸກຂໍລົບອອກເບິດກ່ອນເດີທຸກຄົນເດີ. ປຶບ ບັດນີ້ເຮົາມາເບິ່ງໃນໂຊນຂອງແນວຮັບ ຫຼືວ່າຈຸດທີ່ວ່າແຂງແຮງ. ທຸກຄົນສັງເກດເຫັນເລີຍ ແນວຮັບກໍຄືຈຸດຕ່ຳສຸດ ເຫັນບໍ່? ຈຸດນີ້ຈະເປັນຈຸດຕ່ຳສຸດທີໜຶ່ງ, ຈຸດນີ້ຈະເປັນຈຸດຕ່ຳສຸດທີສອງ ແລະ ຈຸດນີ້ຈະເປັນຈຸດຕ່ຳສຸດທີສາມ, ຈຸດນີ້ຈະເປັນຈຸດຕ່ຳສຸດທີສີ່ ແລະ ຈຸດນີ້ຈະເປັນຈຸດຕ່ຳສຸດທີຫ້າ. ໂອເຄເນາະທຸກຄົນເນາະ, ປະມານຫ້າອັນນີ້ກໍພໍເຂົ້າໃຈ. ທຸກຄົນຈະສັງເກດເຫັນເລີຍ ອະດີດຂອງມັນເຄີຍສ້າງແນວຮັບໄວ້ຈຸດນີ້ ເຫັນບໍ່? ກໍຄືຈຸດຕ່ຳສຸດເນາະ. ທຸກຄົນສັງເກດເຫັນບໍ່? ດຽວສຸກຈະຊູມເຂົ້າຈຸດນີ້ໃຫ້ເບິ່ງເດີ. ມັນມາຕຳປຶບ ເຫັນບໍ່? ຫຼັງຈາກນັ້ນທຸກຄົນສັງເກດເບິ່ງແທ່ງນີ້ ເຫັນບໍ່? ມາຕຳປຶບ ເດໆໆ ທຸກຄົນເຫັນບໍ່? ແນວຮັບຕົວນີ້ ມາຕຳປຶບ ໃຫ້ທຸກຄົນຈັດຊື້ຂຶ້ນໄດ້ເລີຍ ເຊິ່ງວ່າປິບເປັນເຕັມແທ່ງຂຽວແຮງ ເຫັນບໍ່? ສະນັ້ນຕົວນີ້ເຮົາຈະຮ້ອງວ່າແນວຮັບ ຫຼືວ່າຈຸດເຂົ້າອໍເດີບາຍເນາະທຸກຄົນເນາະ. ບັດນີ້ມາເບິ່ງໂຊນທີສອງຂອງເຮົາ ກໍຄືຈຸດຕ່ຳສຸດຕົວນີ້ ທຸກຄົນຍ້ອນໄປອະດີດປຶບ ອະດີດຂອງມັນ ດຽວກ່ອນເດີ ຖືວ່າໄກເຕີບເນາະທຸກຄົນເນາະ ປຶບ ດຽວສຸກຂໍຊູມເຂົ້າໃກ້ໆ ເຫັນບໍ່ທຸກຄົນ ເຫັນບໍ່? ນີ້ ຈຸດຕ່ຳສຸດຕົວທີສອງ ເຊິ່ງວ່າກາບຍັງບໍ່ທັນມາຮອດເນາະທຸກຄົນເນາະ ເຫັນບໍ່? ຖ້າຫາກວ່າກາບມາຮອດຈຸດນີ້ ຖາມວ່າເຮົາຊື້ຂຶ້ນໄດ້ບໍ່? ຊື້ໄດ້ເລີຍ ຈຸດນີ້ ເຫັນບໍ່? ຈຸດທີ່ເສັ້ນຕີໄວ້ ເມື່ອໃດທີ່ກາບມັນໄດ້ເດີນທາງມາ ຫຼືວ່າມັນໄດ້ແລ່ນມາປຶບເນາະ ມາຮອດຈຸດນີ້ ເຮົາກໍສາມາດຈັດຊື້ຂຶ້ນໄດ້ເລີຍຈຸດນີ້ນະ ເຫັນບໍ່ທຸກຄົນ? ຈຸດນີ້ກໍເປັນຈຸດຕ່ຳສຸດຄືກັນ ປຶບເດ ພໍດີເລີຍທຸກຄົນ ມັນເຄີຍສ້າງຖານແນວຮັບທີ່ວ່າແຂງແຮງໄວ້. ເຊິ່ງວ່າເວົ້າງ່າຍໆເລີຍ ຈຸດຕ່ຳສຸດສູງສຸດໃຫຍ່ແບບນີ້ ຈະເປັນຖານແນວຮັບທີ່ວ່າໃຫຍ່ ແລະກະແນວຕ້ານທີ່ວ່າໃຫຍ່ ເຫັນບໍ່? ຄືຈຸດນີ້ສຸກຈະຊູມໃຫ້ເບິ່ງເດີທຸກຄົນເດີ ປຶບ ຫຼັງຈາກທີ່ມັນມາ ເຫັນບໍ່? ສ້າງແນວຮັບໄວ້ຈຸດນີ້ ຫຼັງຈາກນັ້ນເດ ມັນລົງມາຕຳຖານແນວຮັບ ສະນັ້ນມັນປິດເປັນແທ່ງຫຍັງ? ປຶບ ນີ້ ເຫັນບໍ່? ປິດເປັນແທ່ງຂຽວ ພັກຕົວໜຶ່ງແດງ ແລ້ວກໍເຮົາສາມາດຈັດຊື້ຂຶ້ນໄປຕໍ່ແບບງາມໆເລີຍ. ສະນັ້ນຕົວນີ້ແຫຼະຈະເປັນຂໍ້ດີຂອງການທີ່ວ່າເຮົາຖ້າເຂົ້າໂຊນແນວຮັບແນວຕ້ານທີ່ວ່າມັນສຳຄັນ ຫຼືວ່າແນວຮັບແນວຕ້ານໃຫຍ່. ສະນັ້ນສຳລັບຄົນໃດທີ່ວ່າບໍ່ເຂົ້າໃຈເນາະ ລອງສຶກສາເບິ່ງຖານແນວຮັບແນວຕ້ານ ເຫັນບໍ່? ເວົ້າງ່າຍກໍຄືແນວຮັບກໍຄືຈຸດຕ່ຳສຸດ ແລະແນວຕ້ານກໍຄືຈຸດສູງສຸດ. ເມື່ອໃດທີ່ວ່າມັນເຄີຍສ້າງ ເຫັນບໍ່? ມັນເຄີຍສ້າງຖານໄວ້ປຶບ ກໍຄືແນວຕ້ານຈຸດນີ້. ເວົ້າງ່າຍ ເມື່ອໃດທີ່ວ່າກາບມັນແລ່ນໄປແລ່ນມາ ແລ່ນໄປແລ່ນມາ ຈົນມາຮອດແນວຕ້ານເດີມຂອງມັນ ເຮົາສາມາດຈັດຂາຍໄດ້ທັນທີ. ແລະແນວຮັບຄືກັນ ເຫັນບໍ່? ຈາກເດີມທີ່ມັນເຄີຍສ້າງຈຸດຕ່ຳສຸດໄວ້ແບບນີ້ ກໍຄືແນວຮັບຕົວນີ້. ເມື່ອໃດທີ່ວ່າກາບມັນ ເຫັນບໍ່ທຸກຄົນ? ມັນແລ່ນໄປແລ່ນມາເນາະທຸກຄົນ ແລ່ນໄປແລ່ນມາປຶບ ມາຮອດຈຸດທີ່ວ່າມັນເຄີຍເປັນແນວຮັບ ເຫັນບໍ່? ຈຸດນີ້ມັນກໍປິດເປັນແທ່ງຂຽວຂຶ້ນໄປ. ສະນັ້ນຈຸດນີ້ແຫຼະເປັນຈຸດທີ່ວ່າຫາເງິນຂອງສຸກ ແລ້ວກໍເປັນຈຸດ all in ຂອງສຸກ. ສະນັ້ນສຳລັບຄົນໃດທີ່ວ່າຢາກໃຊ້ແນວຮັບແນວຕ້ານໃຫຍ່ທີ່ມັນແຂງແຮງ ກໍລອງນຳເອົາວິທີການເບິ່ງຂອງສຸກໄປນຳໃຊ້ເບິ່ງ ສຸກກາຣັນຕີໄດ້ເລີຍວ່າເຫັນຜົນຢ່າງແນ່ນອນ.